ຕຸກກຳລັງພາທ່ານຜູ້ຊົມໄຕ່ໄປເບິ່ງເນາະ. ຂ້າມນ້ຳເຊກໍຖືວ່າໃຊ້ເວລາດົນພໍສົມຄວນເດ້. ບັນຊວນ ສະບາຍດີ. ສະບາຍດີ. ໂອ້ ອັນນີ້ບ້ານຫຍັງອັນນີ້? ບ້ານຫຍັງອັນນີ້? ບ້ານລະລະ. ບ້ານລະລະ. ບ້ານເກົ່າແກ່ດັ້ງເດີມ. ຄົນໃນສະໄໝແຕ່ກ່ອນຄືຊິແມ່ນພາກັນມາປຸກມາສ້າງຢູ່ເຂດນີ້. ບ້ານລະແບກັບບ້ານລະລະນີ້ຂຶ້ນກັບປີໂກະເນາະ. ໂດຍ ໂດຍ. ໂອ້ ອັນນີ້ຄືຕົ້ນພ້າວ ຢູ່ໃຈກາງໝູ່ບ້ານເລີຍເນາະ. ຕັ້ງຕະຈາບໍ່? ຕະຈາ ໂດຍ. ເອີ ໂດຍ. ອໍ ຢູ່ປາກເຊເນາະ. ກາບທັກທາຍສະບາຍດີທ່ານຜູ້ຊົມ. ຕອນນີ້ບ່າວຕຸກຢູ່ທີ່ແມ່ນ້ຳສາຍເຊລະມັງ ຖັດມາຈາກບ້ານຕຸງໂກງ. ບ່າວຕຸກຈອດລົດໄວ້ຟາກເຊ ແລ້ວແນມມາແລ້ວເຫັນໝູ່ບ້ານໜຶ່ງທີ່ອາໄສຢູ່ທາງຟາກເຊຟາກພີ້ເນາະ. ບ່າວຕຸກກໍເລີຍມີຄວາມສົນໃຈ ກໍເລີຍພາທ່ານຜູ້ຊົມນີ້ແຫຼະ ຍ່າງຂ້າມແມ່ນ້ຳສາຍເຊລະມັງເນາະ ເພື່ອຈະເດີນທາງໄປ ຂຶ້ນໄປພຸ້ນລະ ໝູ່ບ້ານຟາກເຊ ກໍຄືທາງຟາກພຸ້ນເລີຍ. ແລ້ວກໍເຫັນນ້ອງນ້ອຍໃນຊົນນະບົດນີ້ກຳລັງຫາຢູ່ຫາກິນຕາມຊົນນະບົດນີ້. ອັນນີ້ເຂົາເຈົ້າເອົາຂີ້ຫີນພີ່ນ້ອງ ເອົາຂີ້ຫີນມາກັ້ນນ້ຳນີ້ໄວ້ ແລ້ວກໍພາກັນມາຫາຢູ່ຫາກິນ. ນີ້ກຳລັງລົງມາໃສ່ມອງກໍມີເນາະ. ບໍ່ຮູ້ວ່າບ້ານອີ່ຫຍັງເນາະ ຢູ່ນີ້ເນາະ. ບ່າວຕຸກກຳລັງພາທ່ານຜູ້ຊົມໄຕ່ໄປເບິ່ງເນາະ. ໂອ້ໂຫ ພະລາດເດ້ພີ່ນ້ອງເອີຍ ຕ້ອງຍ່າງທາງດ້ານລຸ່ມເນາະ ຍ່າງທາງດ້ານເທິງນີ້ບໍ່ໄດ້ ເພາະວ່ານ້ຳມັນເລິກແຮງອີ່ຫຼີເນາະ. ຈັກເລິກບໍ່ເລິກເນາະ. ສັງເກດເບິ່ງວ່າຊົງພິການ ເທິງນີ້ບໍ່? ບັດຖ້າເຈົ້າໄປ ຖ້າເຈົ້າໄປທາງໃດນີ້? ຂ້າມທາງໃດຖ້າເຈົ້າຂ້າມ? ຮະ? ໄປພີ່ນ້ອງ ຂ້າມນ້ຳເຊກໍຖືວ່າໃຊ້ເວລາດົນພໍສົມຄວນເດ້ ເພື່ອຈະຂ້າມໄປນ້ຳເຊນີ້ໄດ້. ຊ້ອນປາບໍ່? ຮະ? ມາຊ້ອນປາບໍ່? ເອີ ໄດ້ຢູ່ບໍ່ນີ້? ໄດ້ບໍ່? ໄດ້ບໍ່ປາ? ຮະ? ເອີບໍ່? ເອີເນາະ. ບໍ່ໄດ້ເນາະ. ເອີ ອັນນີ້ເຂົາເຈົ້າເອົາມຸງເນາະ ມຸງກໍຄືມຸງຄາດ ມຸງຄາດມຸງເກົ່າ ພາກັນມາຊ້ອນປາຕາມສາຍນ້ຳເຊນີ້ແຫຼະ. ອັນນີ້ຄືສາຍເຊລະມັງພີ່ນ້ອງເນາະ. ນີ້ແຫຼະ ວັນວ່າງໆ ເຂົາເຈົ້າກໍຈະພາກັນເອົາມຸງເນາະ ເອົາ ຜູ້ມີໜ້າກາກດຳປາພ້ອມເດ້ເນາະ. ມີໜ້າກາກດຳປາພ້ອມ. ເຂົາເຈົ້າອາໄສແມ່ນ້ຳອັນນີ້ເປັນແມ່ນ້ຳສາຍຫຼັກໃນການຫຼໍ່ລ້ຽງວິຖີຊີວິດຂອງຊາວບ້ານເນາະ ໃນເຂດຊົນນະບົດ. ຊ້ອນໄດ້ແມ ຄືບໍ່ຊ້ອນ? ບໍ່ຊ້ອນຊ້ຳເນາະ. ພຸ້ນ ຜູ້ນັ້ນໃສ່ໜ້າກາກພ້ອມ ໜ້າກາກດຳປາ ຍ່າງຂຶ້ນຍ່າງລົງໄດ້ພີ່ນ້ອງ. ເຫັນລົງບາບນ້ຳເຊນີ້ເລີຍ. ບ້ານຫຍັງອັນນີ້ຫາ? ບ້ານຫຍັງ? ບ້ານລະລະ. ເອີ ມີຫຼາຍຫຼັງຄາບໍ່ບ້ານນີ້? ຮະ? 23. ໂອ້ ເປັນບ້ານນ້ອຍເນາະ. ຕອນນີ້ບ່າວຕຸກຂ້າມນ້ຳເຊມາແລ້ວ ທາງດ້ານລຸ່ມເປັນນ້ຳເຊ ເຊລະມັງເນາະ. ອັນນີ້ມີຊື່ວ່າບ້ານລະລະ ມີທັງໝົດ 23 ຫຼັງຄາເຮືອນ ເປັນໝູ່ບ້ານທີ່ບໍ່ມີໄຟຟ້າເນາະ ຕັ້ງຢູ່ທ່າມກາງຂຸນເຂົາ ທາງດ້ານເທິງເປັນຂຸນເຂົາເນາະ. ບັນຍາກາດໝູ່ບ້ານໃນຊົນນະບົດ ພາທ່ານຜູ້ຊົມມາເກັບເອົາພາບບັນຍາກາດ. ບັນຊວນ ສະບາຍດີ. ສະບາຍດີ. ໂອ້ ກຳລັງເຮັດອີ່ສັງນີ້? ສະບາຍດີພະນາ. ເອີ ກຳລັງສ້ອມມອງບໍ່? ໂອ້ ຊິໄປໃສ່ມອງຢູ່ນ້ຳເຊນີ້ແຫຼະ. ໂອ້ ອັນນີ້ບ້ານຫຍັງອັນນີ້? ບ້ານຫຍັງອັນນີ້? ບ້ານລະລະ. ບ້ານລະລະ. ເອີ ບ້ານລະລະເນາະ. ໂອ້ ນີ້ ບ້ານລະລະເນາະນີ້ເນາະ. ນີ້ພີ່ນ້ອງເນາະ ນັ້ນລະ ນີ້ວິຖີຊີວິດຂອງເຂົາເຈົ້າ ກຳລັງພາກັນຊິລົງໄປໃສ່ມອງເນາະ ໄປ ບ້ານລະລະພີ່ນ້ອງເນາະ ເປັນບ້ານໃນຊົນນະບົດ ບ້ານລະລະ ລະລະ ໂອ້ຍ ເຮັດຫຍັງອັນນີ້? ເຮັດຄອກໄກ່ເນາະ ເຂດນີ້ນີ້ແມ່ນ ຖ້າເປັນຍາມແລ້ງລະແມ່ນສາມາດເດີນທາງຂ້າມໄດ້ ໂອ້ ບ້ານນີ້ມີທາງຂ້າມທາງດຽວນີ້ບໍ່? ວ່າຂ້າມໄດ້ທາງດຽວນີ້ບໍ່? ໂອ້ ໄປມາໄດ້ທາງດຽວນີ້ເນາະ ບ້ານນີ້ໄປທາງດຽວນີ້ບໍ່? ໄດ້ທາງດຽວນີ້ບໍ່? ບ້ານລະລະ ທາງດຽວນີ້ແຫຼະ ໂອ້ ໃຜຢາກໄປ ໄປທາງນີ້ເລີຍ ທາງນີ້ເລີຍ ມີໄປທາງນັ້ນກໍໄດ້ ມີເສັ້ນທາງ ເສັ້ນທາງ ມີເສັ້ນທາງຄືກັນເນາະ ໂດຍ ໂດຍ ບ້ານເຮົາບໍ່ມີໄຟ ບ້ານເຮົາ ຍັງບໍ່ມີໄຟບໍ່? ໂອ້ ບໍ່ມີໄຟ ອັນນີ້ຄືອີກໝູ່ບ້ານໜຶ່ງ ເປັນໝູ່ບ້ານຟາກເຊເນາະ ມີທັງໝົດ 23 ຫຼັງຄາເຮືອນ ເປັນໝູ່ບ້ານນ້ອຍໆ ຄືຊິແມ່ນເປັນບ້ານເກົ່າແກ່ດັ້ງເດີມ ຄົນໃນສະໄໝແຕ່ກ່ອນຄືຊິແມ່ນພາກັນມາປຸກມາສ້າງຢູ່ເຂດນີ້ ຢູ່ຕາມຮ່ອງນ້ຳ ນ້ຳສາຍເຊລະມັງນີ້ ເປັນແມ່ນ້ຳສາຍຫຼັກທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າເນາະ ຄົນເຂດນີ້ ຜູ້ຄົນເຂດນີ້ໜ້າຈະພາກັນເຮັດໄຮ່ເຮັດສວນມັນຕົ້ນເນາະ ເປັນຫຼັກເນາະ ໝູ່ບ້ານນ້ອຍໆ 23 ຫຼັງຄາເຮືອນເນາະ ມີຕົ້ນໄມ້ ບໍ່ວ່າຈະເປັນຕົ້ນພ້າວ ຕົ້ນມ່ວງ ຕົ້ນມີ້ ຕົ້ນໝາກຂາມ ເປັນຈຸດຢູ່ ສະແດງເຖິງໝູ່ບ້ານແຫ່ງນີ້ເຄີຍມີຜູ້ຄົນອາໄສຢູ່ ນັບຕັ້ງແຕ່ລຸ້ນປູ່ລຸ້ນຍ່າ ປູ່ສັງກະສາ ຍ່າສັງກະສີເນາະ ມາເຖິງປັດຈຸບັນ ໝູ່ບ້ານນີ້ບໍ່ມີໄຟຟ້າພີ່ນ້ອງເນາະ ຢູ່ບ້ານຟາກເຊນີ້ ອັນນີ້ຄືຊິແມ່ນກຳລັງຊິໄປຊ່ອນບໍ່? ໄປຫາປາບໍ່? ຮະ? ພຸ້ນ ເຂົ້າໃນແລ້ວພີ່ນ້ອງນະ ກຳລັງສຳພາດເມື່ອກີ້ນີ້ເຂົ້າໃນແລ້ວ ແຕ່ວ່າໂຄງການເຂົາເຈົ້າກໍມາເຮັດນ້ຳລິນນ້ຳຫຍັງໃຫ້ໄດ໋ພີ່ນ້ອງ ມີນ້ຳລິນ ອາຈໍ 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 ແຊະລະ ນີ້ ມີນ້ຳລິນເຂົ້າມາໃນໝູ່ບ້ານ ແຕ່ນັ້ນມັນໜ້າຈະຕັນ ຫຼືວ່າໃຊ້ການບໍ່ໄດ້ລະເນາະ. ບັນຍາກາດງຽບສະຫງົບເຢັນສະບາຍເນາະ. ໃນໝູ່ບ້ານນີ້ເຫັນລົດຊິງຄັນໜຶ່ງ ມີລົດຊິງຢູ່ຄັນໜຶ່ງພີ່ນ້ອງ. ເປັນໝູ່ບ້ານໃນຊົນນະບົດເນາະ. ອັນນີ້ແມ່ນຈຸດໃຈກາງຂອງໝູ່ບ້ານ ແລ້ວກໍຄືຊິມີກິດຈະກຳຄືກັນເນາະ ໂດຍສະເພາະແມ່ນການເຮັດລະປືບເຮັດຫຍັງຕ່າງໆ. ເຮົາຈະເຫັນຫຼັກເສົາທີ່ເຂົາເຈົ້າເຮັດ ພາກັນເຮັດນະ. ບັນຍາກາດບ້ານເພິ່ນເຕັມໄປດ້ວຍຄວາມງຽບສະຫງົບ ຊາວບ້ານຍັງບໍ່ທັນມາແຕ່ໄຮ່ແຕ່ສວນເນາະ. ແຕ່ລະຫຼັງຄາເຮືອນນີ້ກໍຖືວ່າແໜ້ນໜາຖາວອນຢູ່ພີ່ນ້ອງເນາະ. ເປັນເຮືອນເຄິ່ງຖາວອນທີ່ມຸງສັງກະສີ ແລ້ວກະມີໄມ້ແປ້ນແອ້ມ ແລ້ວກະແຕ່ລະຫຼັງຄາແນມເຫັນໂຊລາເຊວພີ່ນ້ອງເນາະ ເພາະວ່າບ້ານນີ້ບໍ່ມີໄຟຟ້າ ເຂົາເຈົ້າຈະໃຊ້ໂຊລາເຊວແທນ. ນີ້ມີຫຼັກ ອັນນີ້ຄືຊິແມ່ນຫຼັກໃນງານທີ່ເຂົາເຈົ້າເຮັດງານລະປືບ ຫາພໍ່ຫາແມ່ ຫາປູ່ຍ່າຕາຍາຍຂອງເຂົາເຈົ້າ ແລະເຂົາເຈົ້າບໍ່ຖອດໃດ ໃຫ້ມັນຫັກເອງ ລົ້ມເອງເນາະ ເຂົາເຈົ້າຈະບໍ່ແຕະຕ້ອງ. ອັນນີ້ຄືຕາມຄວາມເຊື່ອຂອງຊົນເຜົ່າເພິ່ນ ແລະເຂົາເຈົ້າຈະຈົ່ງຈຸດໃຈກາງໂຕນີ້ໄວ້ ເພື່ອມີງານອີ່ຫຍັງຕ່າງໆ ເຂົາເຈົ້າກໍຈະນຳໃຊ້ເດີ່ນໂຕນີ້ເນາະ. ພາຫະນະນຳໃຊ້ຂອງຊາວບ້ານຢູ່ໃນເຂດນີ້ນັ້ນກໍຄືລົດຊິງພີ່ນ້ອງ ຈະເປັນລົດຊິງ. ນີ້ ລົດຊິງນີ້ຄືພາຫະນະຫຼັກຂອງເຂົາເຈົ້າເນາະ. ທຳອິດກໍຈະຊື້ລົດໄຖເນາະ ຕໍ່ໄປກໍຈະຊື້ລົດຊິງເນາະ ເພື່ອຈະໄປແກ່ມັນເນາະ ຫຼືວ່າໄປແກ່ເຂົ້າ ອີງຕາມກິດຈະກຳຂອງເຂົາເຈົ້າເລີຍພີ່ນ້ອງເນາະ. ນີ້ມີລົດຊິງ ລົດໄຖໄດ໋ພີ່ນ້ອງເອີຍ. ນີ້ ອັນນີ້ຄືສິ່ງທີ່ອຳນວຍຄວາມສະດວກໃຫ້ເຂົາເຈົ້າ. ໂອ້ ໂຕນີ້ບ້ານລະລະ ແຕ່ວ່າຂຶ້ນກັບບ້ານປີໂກະເນາະ. ນີ້ພີ່ນ້ອງເນາະ ນີ້ຂຶ້ນກັບບ້ານປີໂກະເນາະ. ສຳມະໂນຕົວເລກນີ້ແມ່ນຂຶ້ນກັບບ້ານປີໂກະ ແຕ່ບ້ານເກົ່າແກ່ດັ້ງເດີມ ບ້ານເຂົາເພິ່ນລະເອີ້ນບ້ານລະລະເນາະນີ້ເນາະ. ໂດຍ ໂດຍ. ມີ 23 ຫຼັງຄາບໍ່? ໂດຍ. ທັງໝົດນີ້ເນາະ. ອັນນີ້ທາງໄປໃສນີ້? ທາງໄປໄຮ່ໄປສວນບໍ່? ທາງໄປລະແບ. ໄປລະແບ. ໄປລະແບ. ເຂົ້າໄປລະແບອີກ. ໂດຍ. ໂອ້ ຟາກເຊຂຶ້ນໄປພຸ້ນແມ່ນບໍ່? ບໍ່ ເບື້ອງນີ້. ເບື້ອງນີ້ແຫຼະ. ມາແຕ່ພຸ້ນໄດ້ບໍ່? ມາແຕ່ນີ້ ໃກ້ໆແຫຼະ. ອັນນີ້ ແນມເຫັນຫຼັງຄານີ້ແມ່ນບໍ່? ແມ່ນລະ. ຂຶ້ນໄປນີ້ເປັນບ້ານ ຫຼັງຄາຕົວນີ້ ເຮືອນບ້ານຕົວນີ້ ກາຍເຮືອນຫຼັງຄານັ້ນ ໂຮງຮຽນ ກາຍໂຮງຮຽນກໍບ້ານລະແບໂລດ. ບ້ານລະແບໂລດ. ບ້ານໃຫຍ່ບໍ່ບ້ານນັ້ນ? ບໍ່ ຄືກັນກັບບ້ານເຮົາ ສ່ຳນີ້ແຫຼະ. ມີໄຟຟ້າບໍ່? ບໍ່ ບໍ່ມີ. ບໍ່ມີຄືກັນເນາະ. ໂດຍ. ໂອ້ ເຮັດໄຮ່ເຮັດສວນຄືກັນບໍ່? ໂດຍ. ໂອ້ ປະຊາຊົນຈາກບ້ານນີ້ບໍ່ໄປຢູ່ນັ້ນ? ບໍ່ ທຳອິດຫັ້ນຢູ່ນຳກັນນີ້ ບັດຮອດລຸ້ນພໍ່ ລຸ້ນປູ່ຫັ້ນຢູ່ນຳກັນ. ໂອ້ ບັດຮອດລຸ້ນພໍ່ຫັ້ນມັນຂະຫຍາຍເອົາ. ໂອ້ ຂະຫຍາຍອອກ. ແບບເຮົາໄປປຸກໄຮ່ ໄປເຮັດໄຮ່ເຮັດສວນ ແລ້ວອອກໄປຢູ່ເປັນຕັ້ງເປັນບ້ານເລີຍແມ່ນບໍ່? ໂດຍ ໂດຍ. ໂອ້ ປະມານນີ້ພີ່ນ້ອງເນາະ. ບ້ານລະແບເນາະ ໄປທາງນັ້ນເນາະ. ບ້ານລະແບ. ລະແບ. ລະແບ. ລະແບເນາະ. ໂດຍ. ໂອ້ ບ້ານ ບ້ານລະລະ. ບ້ານລະລະອັນນີ້ເນາະ. ສອງບ້ານນີ້ ບ້ານລະແບກັບບ້ານລະລະນີ້ຂຶ້ນກັບປີໂກະເນາະ. ໂດຍ ໂດຍ. ໂອ້ ບ້ານນ້ອຍໂຮມບ້ານໃຫຍ່ພີ່ນ້ອງເນາະ ຂຶ້ນກັບປີໂກະຄືກັນ. ນີ້ ໂອ້ ເປັນບ້ານໃຫຍ່ອີ່ຫຼີພີ່ນ້ອງ. ນີ້ ສັງເກດຈາກຕົ້ນມ່ວງເຂົາເຈົ້ານີ້ເນາະ. ນີ້ ຕົ້ນມ່ວງກໍບັກໃຫຍ່ເລີຍ ຄືຊິແມ່ນລຸ້ນປູ່ລຸ້ນຍ່າເນາະ ລຸ້ນປູ່ສັງກະສາ ຍ່າສັງກະສີພຸ້ນເດ້ນີ້ເນາະ ພາກັນມາປຸກມາສ້າງຢູ່ໃນເຂດນີ້. ສັງເກດຈາກຕົ້ນໄມ້ຂອງເພິ່ນນີ້ ໃນໝູ່ບ້ານນີ້ ຢູ່ອ້ອມຮອບນີ້ ຈະເປັນບ້ານນ້ອຍໆເນາະ ມີພູເຂົາອ້ອມຮອບທົ່ວບໍລິເວນນີ້ເລີຍ ເຕັມປ່ຽມໄປດ້ວຍຄວາມງຽບສະຫງົບພີ່ນ້ອງເອີຍ. ນີ້ ອັນນີ້ຄືຕົ້ນພ້າວ ຢູ່ໃຈກາງໝູ່ບ້ານເລີຍເນາະ. ໝູ່ບ້ານເພິ່ນສະອາດ ສະອາດເດ້ ສະອາດສະອ້າງດີບ້ານນີ້. ແລ້ວກໍເລີ່ມປູກຕົ້ນໄມ້ພີ່ນ້ອງ ເລີ່ມປູກຕົ້ນໄມ້ກິນໝາກ ກໍຄືກ້າເອົາເບ້ຍໄມ້ມ່ວງ ໄມ້ມີ ແມ່ນຫຍັງຕ່າງໆນີ້ມາປູກເນາະ ເລີ່ມປູກຂຶ້ນຢູ່ໃນເຂດນີ້. ອ້າວ ຂອບໃຈເດີ. ນີ້ພີ່ນ້ອງ ເຂົາເຈົ້າໄປໄຮ່ໄປສວນ ແລ້ວກໍຈະຫາຟືນຫາຫຼົວມາເນາະ. ແຖວນີ້ຍັງເຮັດໄຮ່ເຮັດສວນຢູ່ ແລ້ວກໍດັງຟືນ. ຕາມຊົນນະບົດນີ້ກໍຈະອາໄສປ່ານີ້ແຫຼະເນາະ ອາໄສຢູ່ຮ່ວມກັນກັບປ່າເນາະ ໂດຍທີ່ເຮົາໄປເຮັດໄຮ່ເຮັດສວນ ແລ້ວກໍອາໄສຟືນຈາກການຖາງປ່າເຮັດໄຮ່ແມ່ນຫຍັງຕ່າງໆນັ້ນ ເຮັດໄຮ່ເຮັດສວນນັ້ນ ແລ້ວກໍພາກັນມາດັງໄຟເນາະ ໜຶ້ງເຂົ້າເນາະ. ໄປ ດຽວພາທ່ານຜູ້ຊົມເລາະບັນຍາກາດອ້ອມໆ ມັນເປັນບ້ານນ້ອຍໆເນາະ ແຕ່ວ່າຍາມນ້ຳຂຶ້ນແລ້ວແມ່ນຂ້າມມາບໍ່ໄດ້ເນາະ ຍາມນີ້ແມ່ນຍັງໄປໄດ້ມາໄດ້ຢູ່ເນາະ. ຈະສັງເກດວ່າຈະມີລົດຊິງ ລົດໄຖ ພີ່ນ້ອງເອີຍ ຢູ່ໃນໝູ່ບ້ານ. ນີ້ ເຮືອນແຕ່ລະຫຼັງກໍມີໂໝດມີຊົງເນາະ. ລົດໄຖຍັງບໍ່ທັນໄດ້ແກະຮອດຕີນ ຄືຊິແມ່ນແຖວນີ້ມີນາ ຫຼືວ່າເຮັດນານຳ. ເບິ່ງຕົ້ນມະຂາມນີ້ເນາະ ຄືຊິແມ່ນຫຼາຍຊົ່ວຄົນແລ້ວພີ່ນ້ອງເອີຍ. ສັງເກດເບິ່ງນີ້ ເພາະວ່າມັນໃຫຍ່ເນາະ ໃຫຍ່ໆເລີຍໝູ່ບ້ານນີ້. ບ້ານລະລະພີ່ນ້ອງເອີຍ ອັນນີ້ມີຊື່ວ່າບ້ານລະລະ. ໂອ້ ຍ່າງໄກ່ຢູ່ເທິງເຮືອນເລີຍໂຕນີ້ເນາະ. ລ້ຽງໄກ່ເທິງເຮືອນເລີຍເນາະ. ສະບາຍດີ ບ້ານສວນ. ເຮີນ ເຮັດອີສັງແມ່? ໂອ້ ຕະຈາ ຕະຈາອາບັງ. ເບິ່ງເດີ ຂໍອະນຸຍາດເບິ່ງແດ່ເດີ. ພຸ້ນພີ່ນ້ອງ ກຳລັງຕະຈາບໍ່? ຕະຈາ ໂດຍ. ໂດຍ. ກິນໜໍ່ໄມ້ນີ້ແຫຼະເນາະ. ນີ້ພີ່ນ້ອງ ໂອ້ ກຳລັງກິນໜໍ່ໄມ້ພີ່ນ້ອງເອີຍ. ນີ້ ຫາໜໍ່ໄມ້ມາແລ້ວກໍຊິຕະຈາ. ໂອ້ ໄກ່ນີ້ລ້ຽງຢູ່ເທິງເລີຍເນາະ ໄກ່ເນາະ ອະລວຍເນາະ ອະລວຍຢູ່ເທິງນີ້ເລີຍພີ່ນ້ອງນີ້. ນີ້ ແປກເນາະ ເຮືອນເພິ່ນນີ້ຈະລ້ຽງໄກ່ຢູ່ເທິງເຮືອນເລີຍນີ້. ນີ້ ໂອ້ ຍ່າງໄກ່ຂຶ້ນມາໃສ່ຢູ່ເທິງເຮືອນພີ້ເລີຍ ຢູ່ຮ່ວມກັນກັບຄົນເລີຍພີ່ນ້ອງເອີຍ. ຄັກເນາະ ບັນຍາກາດ. ເຊະ ອາຈໍ ອາຈໍ ພຸ້ນ ອາຈໍນີ້ກໍຫຼາຍເດ້ພີ່ນ້ອງເອີຍ. ອັນນີ້ຄືເຂົາເອີ້ນວ່າເປັນອັນນັ້ນເລີຍພີ່ນ້ອງເອີຍ. ແຊະ ອັນນີ້ຄືໝູ່ບ້ານໃນຊົນນະບົດເນາະ. ສັດລ້ຽງນີ້ຈະເປັນອັນນັ້ນຂອງເຂົາເຈົ້າເລີຍເນາະ. ແຊະ ສັງເກດແຕ່ລະຫຼັງເນາະ ກໍຈະມີແຕ່ໂຊລາເຊວພີ່ນ້ອງເນາະ ອາໄສແສງສະຫວ່າງຈາກພະອາທິດນີ້ແຫຼະພີ່ນ້ອງເນາະ. ມາແຕ່ໃສນາງ? ຮະ? ມາແຕ່ຕັກນ້ຳບໍ່? ໂອ້ ພຸ້ນ ພີ່ນ້ອງ ມາແຕ່ປະເຢັດເດີ. ໂອ້ ພຸ້ນພີ່ນ້ອງນີ້ ຄວາມດຸຄວາມໝັ່ນເນາະ. ມາແຕ່ຕັກນ້ຳ ປະເຢັດເດີບໍ່? ອາຍພີ່ນ້ອງເອີຍ ຄືຊິແມ່ນອາຍແຮງພຸ້ນ. ເຂົ້າໄປໃນເຮືອນແລ້ວ. ໂອ້ ກຳລັງດັງໄຟໜຶ້ງເຂົ້າ. ໂອ້ ໜຶ້ງເຂົ້າບໍ່? ນີ້ພີ່ນ້ອງ ຕາແພງແທ້ເນາະ ຄົນນ້ອຍນັ້ນເນາະ ນຸ່ງສິ້ນ ງາມແທ້ເນາະ. ໂອ້ ອໍມາມ ອໍມາມ ງາມຫຼາຍ ງາມຫຼາຍເດີ ອີຫຼອຍເດີ. ກຳລັງດັງໄຟໜຶ້ງເຂົ້າຢູ່ກັບແມ່ເນາະ. ກໍມາແຕ່ໄຮ່ບໍ່? ໂອ້ ລູກສາວນ້ອຍໆ ຮູ້ຈັກໄປຕັກນ້ຳເລີຍເດ້ພີ່ນ້ອງເອີຍເນາະ ຕັກນ້ຳມາໃຫ້ຄອບຄົວ ຫຼືວ່າມາຊ່ວຍຄອບຄົວແລ້ວ. ຄັນເຮົາບໍ່ເຂົ້າມາ ຄືຈັ່ງຊີ້ເຮົາຈະບໍ່ເຫັນເນາະ ບັນຍາກາດວິຖີຊີວິດຂອງໝູ່ບ້ານໃນຊົນນະບົດເນາະ. ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ ທີ່ມີໂອກາດເດີນທາງມາເນາະ. ເອົາບັນຍາກາດ ບ້ານນີ້ກໍບໍ່ໄດ້ໃກ້ ບໍ່ໄດ້ໄກພີ່ນ້ອງ ຢູ່ຟາກເຊນີ້ ຢູ່ຟາກເຊຕິດກັບທາງນີ້ ອອກໄປນີ້ໜ້າຈະປະມານບໍ່ຮອດຫຼັກເນາະ ບໍ່ຮອດຫຼັກ ປະມານ 700-800 ແມັດ ກໍຈະພົບກັບນ້ຳສາຍເຊນີ້. ແຕ່ວ່າສຳຜັດເຂດນີ້ບໍ່ມີໄຟຟ້າເນາະ ບໍ່ມີໄຟຟ້າເຂົ້າມາຊົມໃຊ້ເທື່ອເນາະ. ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ ທີ່ມີໂອກາດເດີນທາງມາຢ້ຽມຢາມຖາມຂ່າວຊາວບ້ານຢູ່ໃນຊົນນະບົດ ເປັນໝູ່ບ້ານດັ້ງເດີມບູຮານເລີຍ. ເຈ້ ອາຈໍ ໂອ້ ເປັນບ້ານນ້ອຍເນາະ ທີ່ນີ້ເນາະ ຕິດເຊນີ້ເລີຍ. ແມ່ນ. ຫາຢູ່ຫາກິນຕາມເຊນີ້ແຫຼະເນາະ. ແມ່ນ. ນີ້ພີ່ນ້ອງ ງຽບສະຫງົບດີເດ້ພີ່ນ້ອງ ບັນຍາກາດໝູ່ບ້ານເພິ່ນນີ້ເນາະ ຄັກ ຄັກຫຼາຍ ຄັກຫຼາຍ. ອັນນີ້ທຳມະຊາດລ້ວນໆເນາະ ອາໄສຢູ່ກັບປ່າກັບດົງກັບທຳມະຊາດຂຸນເຂົາ ພີ່ນ້ອງ ວິຖີຊີວິດແບບດັ້ງເດີມບູຮານເນາະ ຈະມີເຮືອນນ້ອຍເຮືອນໃຫຍ່ປະປົນກັນໄປ ເປັນໝູ່ບ້ານທີ່ງຽບສະຫງົບເນາະ. ເດ້ ເຂົາເຈົ້າອອກເຮືອນໃໝ່ກໍຈະປຸກເຮືອນຈັ່ງຊີ້ ວິຖີຊີວິດຂອງເຂົາເຈົ້າລຽບງ່າຍພີ່ນ້ອງ. ຖືວ່າເປັນຄັ້ງແລກທີ່ບ່າວຕຸກໄດ້ມີໂອກາດເດີນທາງເຂົ້າມາໝູ່ບ້ານແຫ່ງນີ້ ແຕ່ກໍບໍ່ຄ່ອຍມີກິດຈະກຳປານໃດ. ເຂດນີ້ໜ້າຈະມີໂຮງສີ ໜ້າຈະສີເຂົ້າມັນພີ່ນ້ອງ ສີເຂົ້າເອົາເຂດນີ້. ໂອ້ ພາກັນໄດ້ລູກໄດ້ເຕົ້າໝົດແລ້ວເນາະ ເປັນບ້ານນ້ອຍໆເນາະ. ຈະເອ ໂອ້ຍ ອາຈູ ເຊ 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 ອາຈໍ ໂອ້ຍ ອາຈໍນີ້. ໄປ ດຽວເຮົາກໍຊິໄດ້ເດີນທາງກັບແລ້ວເນາະ ບັດນີ້ ເພາະວ່າໝາຫຼາຍພີ່ນ້ອງເອີຍ ຢ້ານໝາກັບພໍ່ພູດເນາະ. ໝູ່ບ້ານນ້ອຍໆໃນຊົນນະບົດ ຕິດກັບພູເຂົານີ້ ເຂົາເຈົ້າເຮັດໄຮ່ນະພີ່ນ້ອງເອີຍ ຢູ່ເທິງພູ ພູພຸ້ນຈະເປັນບ່ອນເຂົາເຈົ້າເຮັດໄຮ່ໝົດ ແລ້ວກໍພຸ້ນ ເຂດພຸ້ນຄືຊິແມ່ນເຂດເຂົາເຈົ້າຖາງປ່າ ແລ້ວກໍຖືກຝົນເຫຼືອງໃນສະໄໝສົງຄາມນະ ເປັນໝູ່ບ້ານນ້ອຍໆໃນຊົນນະບົດເລີຍນີ້. ໄປ ດຽວເຮົາກໍຊິໄດ້ເດີນທາງລົງແລ້ວ. ຍາມນີ້ຍັງມາໄດ້ຢູ່ ປົກກະຕິນີ້ມີເສັ້ນທາງນີ້ ທາງດຽວນີ້ໃນການເດີນທາງຂ້າມພີ່ນ້ອງເນາະ. ເຮົາຈະຂ້າມໄປທາງນີ້ແຫຼະ ໝູ່ບ້ານເພິ່ນ ຊາວບ້ານເຂດນີ້ກໍນີ້ແຫຼະ ຈະພາກັນມາຫາຢູ່ຫາກິນຕາມທຳມະຊາດນີ້ ແລ້ວກໍອາໄສແມ່ນ້ຳນີ້ເປັນແມ່ນ້ຳສາຍຫຼັກເນາະ ໃນການທຳມາຫາກິນ. ນີ້ ມາເຮົາກໍຈະໄດ້ເຫັນວິຖີຊີວິດຂອງເພິ່ນ ມາແຕ່ໄຮ່ແຕ່ສວນ ແລ້ວກໍພາກັນມາອາບນ້ຳຢູ່ນີ້ ຫາຢູ່ຫາກິນຢູ່ນີ້ມາກິນເລີຍເນາະ. ອັນນີ້ເອີ້ນວ່າບ້ານລະລະພີ່ນ້ອງເນາະ. ລ້ຽງຄວາຍບໍ່? ລ້ຽງງົວບໍ່? ລ້ຽງງົວ. ໄອອີ ຊ່ວຍເງິນ ໂອ້ ໄອອີຊ່ວຍເງິນບໍ່? ຕະບືນປະລະ ຕະບືນຍະ ຕະບືນແຍງ ພຸ້ນ ກຳລັງພາກັນມາຫາກິນພີ່ນ້ອງເນາະ. ລ້ຽງງົວລ້ຽງຄວາຍ ໂອ້ ຄັກ ວິຖີຊີວິດຂອງເພິ່ນເນາະ ມາຫາຢູ່ຫາກິນແລ້ວອາບນ້ຳພ້ອມ ໄດ້ບໍ່? ເວີຍ ຕະບືນ ບໍ່ໄດ້ຈັກໂຕ ໄດ້ບໍ່? ໄດ້ບໍ່ປານີ້? ຮະ? ຫາງັດເອົາຕາມຂີ້ຫີນນີ້ເນາະ ຕາມທຳມະຊາດນີ້ແຫຼະພີ່ນ້ອງເອີຍ. ອ້າວ ນີ້ຄືວິຖີຊີວິດຂອງເຂົາເຈົ້ານີ້ ນ້ອງນ້ອຍໃນຊົນນະບົດຊ່ຳນີ້ນີ້ ລອຍນ້ຳເປັນໝົດແລ້ວເດ້ພີ່ນ້ອງ. ນີ້ ການອາໄສຢູ່ກັບທຳມະຊາດກໍເປັນອີກສ່ວນໜຶ່ງ ເຮັດໃຫ້ເຂົາເຈົ້ານີ້ມີຄວາມສຸກແບບທຳມະຊາດ ແບບພື້ນບ້ານດັ້ງເດີມເນາະ. ທາງນີ້ມາແຕ່ ຄືຊິແມ່ນມາແຕ່ໄປປູກເຂົ້າເນາະ ຫຼືວ່າມາແຕ່ໄຖນາ ພີ່ນ້ອງເອີຍ. ໄຮ່ໄຖນາມາກໍລ້າງລົດໄຖ ກຽມຈະເອົາລົດໄຖຂຶ້ນ. ມາແຕ່ໄຖນາບໍ່? ເຮັດນາເນາະ. ມີຫຼາຍບ້ານບໍ່ຢູ່ຟາກເຊນີ້? ມີຈັກບ້ານ? ສອງບ້ານ. ມີແຕ່ສອງບ້ານ. ໂອ້ ມີບ້ານລະລະນີ້ກັບບ້ານຫຍັງ? ບ້ານລະເວ. ໂອ້ ເຂົ້າໄປທາງດ້ານໃນນີ້ບໍ່? ເຂົ້າໄປໃນນີ້ບໍ່? ມີທາງ. ມີທາງໄປສືບໄປພຸ້ນເລີຍ. ບັດເຂົາເຈົ້າມາໄດ້ມາທາງໃດ? ມາທາງນີ້ແຫຼະ. ບັດເຂົາເຈົ້າຢາກໄປໃນເມືອງກໍຂ້າມນ້ຳນີ້ບໍ່? ໂອ້ ບໍ່ມີທາງອື່ນ ມີແຕ່ທາງດຽວນີ້ເນາະ. ສະແດງວ່າສອງບ້ານນີ້ບໍ່ມີໄຟຟ້າແມ່ນບໍ່? ບໍ່ມີ. ມີແຕ່ໃຊ້ໂຊລາເຊວ. ບ້ານລະເວນີ້ກະຕິດບໍ່ກັບນ້ຳເຊລະມັງນີ້? ຕິດກັບເຊລະມັງຄືກັນ. ໂອ້ ສະແດງວ່າຊາວບ້ານຢູ່ໃນເຂດນີ້ອາໄສແມ່ນ້ຳນີ້ເນາະ ເປັນແມ່ນ້ຳຫຼັກເນາະ ໃນການອາບນ້ຳ. ເອົານ້ຳໄປຢູ່ໄປກິນ ໄປເອົານ້ຳຢູ່ໃສ? ນ້ຳນີ້. ເອົານ້ຳນີ້ແຫຼະ ກິນນ້ຳນີ້ເລີຍ. ໂດຍ. ກິນດິບບໍ່? ຕົ້ມບໍ່? ດິບ. ດິບເລີຍ. ນີ້ພີ່ນ້ອງ ຫາຢູ່ຫາກິນກໍຕາມນີ້ແຫຼະເນາະ. ໂອ້ ນີ້ພີ່ນ້ອງ ນີ້ ເຂົາເຈົ້າກິນນ້ຳຢູ່ນີ້ເລີຍເນາະ ອາບຢູ່ນີ້ ຊົມໃຊ້ນ້ຳຢູ່ນີ້ເນາະ ຕາມທຳມະຊາດນີ້ ແລ້ວກໍຫາຢູ່ຫາກິນ ຫາປູຫາປາຈັ່ງຊີ້. ອັນນີ້ຄືວິຖີຊີວິດໝູ່ບ້ານໃນຊົນນະບົດ ມີພຽງ 23 ຫຼັງຄາພີ່ນ້ອງເອີຍ. ນີ້ ອັນນີ້ຄືບ່າວເພິ່ນກຳລັງມາແຕ່ໄຊງານມັນໜັກເນາະ ມາແຕ່ໄຖນາພີ່ນ້ອງ. ແລ້ວລະບໍ່? ຍັງ. ຍັງບໍ່? ມີແຕ່ໄຖນາຮຸດຊື່ໆບໍ່? ໂດຍ. ໂອ້ ດຳແລ້ວ? ຍັງ. ຍັງເນາະ. ເອົາໆ ສູ້ໆ ສູ້ໆ. ປູນພີ່ນ້ອງ ຄວາມລຳບາກຂອງເຂົາເຈົ້າເນາະ. ຄັນວ່າລົດຈັກນີ້ໄປຍາກເດ້ນີ້ ໄປບໍ່ໄດ້ລົດຈັກເນາະ. ໄປບໍ່ໄດ້. ໂອ້ ເອົາລົດຈັກຄັນນັ້ນມາແລ້ວຈອດຢູ່ນັ້ນເນາະ. ໂດຍ. ນີ້ບໍ່ມີເສັ້ນທາງ ເປັນເສັ້ນທາງເກົ່າ. ອອກໄປທາງນີ້ໄດ້ບໍ່? ໄປນີ້ ໄດ້ຄືກັນ. ມີຢູ່ບ້ານປີໂກະ. ບ້ານປີໂກະບໍ່? ໂດຍ. ອອກໄປນີ້ລະເປັນບ້ານປີໂກະ. ໂດຍ. ໂອ້ ຖ້າເຮົາໄປນີ້ລະອອກທາງຢາງ. ໂດຍ. ໄກບໍ່? ແຕ່ນີ້ໄປນີ້ກັບແຕ່ນີ້ໄປນີ້ໂຕໃດໃກ້? ໂຕນີ້ໃກ້ທາງກວ່າ. ແຕ່ໂຕນີ້ໄປຮອດປີໂກະກ່ອນ. ໂດຍ. ແຕ່ນີ້ໄປປີໂກະໄກບໍ່? ປະມານຫຼັກໜຶ່ງ. ໜຶ່ງຫຼັກ ຮອດປີໂກະລະອອກທາງຢາງ. ໂດຍ. ໂອ້ ດຽວຊິລອງໄປທາງນີ້ເບິ່ງ. ທາງຍາກຢູ່ບໍ່? ງ່າຍຢູ່ບໍ່? ງ່າຍຢູ່. ທຳມະດາເນາະ. ໂອເຄ ດຽວຊິໄປທາງນີ້ພີ່ນ້ອງ ລັດໃສ່ບ້ານນີ້ ອອກໄປໃສ່ປີໂກະເນາະ. ເຮົາຊິເລາະລ່ອງຕາມແມ່ນ້ຳສາຍເຊລະມັງນີ້ແຫຼະ. ບ້ານປີໂກະນີ້ກໍຢູ່ຕິດນ້ຳເຊນີ້ເນາະ. ໂດຍ. ໂອ້ ຢູ່ຕິດນ້ຳເຊຄືກັນພີ່ນ້ອງເນາະ. ເອົາ ຂອບໃຈເດີບ່າວເດີ. ໄປພີ່ນ້ອງ ພຸ້ນ ເຮົາບໍ່ມາເຮົາກໍບໍ່ຮູ້ວິຖີຊີວິດຂອງເຂົາເຈົ້າໃນເຂດນີ້. ເຮົາຊິເດີນທາງໄປເສັ້ນທາງໂຕນີ້ຕໍ່ເນາະ ເພື່ອຈະໄປຫາບ້ານປີໂກະເນາະ. ບ້ານປີໂກະກໍຄືບ້ານຕໍ່ໜ້າ ບ້ານຕໍ່ໜ້ານີ້ແຫຼະ ເພິ່ນວ່າມີເສັ້ນທາງໄປໄດ້ຢູ່ນີ້. ເຮົາຕ້ອງໄດ້ຢ່າງນ້ຳຂ້າມພຽງກາງຂາເດ້ພີ່ນ້ອງ ຢ່າງຂ້າມນີ້ພຽງກາງຂາ. ຖ້າວ່າຍາມຝົນເນາະ ຄືຊ່ວງລະດູຝົນນີ້ ຈັກໜ້ອຍນີ້ຝົນຕົກດຸໆນີ້ ຊິຂ້າມໄປຂ້າມມານີ້ກະລຳບາກເນາະ ຊິໄປຫາມົກຫາໝໍກະລຳບາກ ເພາະວ່າມັນຕ້ອງໄດ້ຂ້າມນ້ຳເຊລະມັງແຫ່ງນີ້. ຄວາມເລິກຂອງນ້ຳເບິ່ງເອົາພີ່ນ້ອງ ພຽງກາງຂາ ພຽງກາງຂາບ່າວຕຸກເລີຍ. ອັນນີ້ບ່າວຕຸກເດີນທາງຄົນດຽວ ເຂົ້າໄປແຕ່ລະໝູ່ບ້ານກັນ ໃນແຕ່ລະໝູ່ບ້ານກໍຖືວ່າສຽວໆຢູ່ພີ່ນ້ອງ ເພາະວ່າສັດລ້ຽງເພິ່ນຫຼາຍເນາະ ແລ້ວມັນກະຖືວ່າຂຸ້ນຂ້ຽວເລີຍເນາະ ມັນຢາກໂດດງັບເຮົາເລີຍແຫຼະ. ເຮົາຕ້ອງໄດ້ມີສະຕິໃນການເດີນທາງໄປຊົນນະບົດ ຖ້າໄປສອງຄົນສາມຄົນກໍອາດຈະດີໜ້ອຍໜຶ່ງເນາະ ເພາະວ່າຈະໄດ້ອຸ່ນໃຈໃນການເດີນທາງໄປຊົນນະບົດ. ແຕ່ອັນນີ້ມັນຄືໜ້າວຽກຂອງບ່າວຕຸກເນາະ ກໍຕ້ອງໄດ້ເດີນທາງໄປຄືຈັ່ງຊີ້ແຫຼະ. ເກັບເອົາບັນຍາກາດ ວິຖີຊີວິດຂອງເຂົາເຈົ້າເຂດນີ້ກໍຖືວ່າຍັງປູກມັນນຳເນາະ ປູກມັນນຳ ແລ້ວກະປູກເຂົ້າພ້ອມເນາະ ແລ້ວກະເຮັດໄຮ່ນຳ ໃນການລ້ຽງຊີບ ລ້ຽງວິຖີຊີວິດຂອງເຂົາເຈົ້າ. ການໄປຫາມົກຫາໝໍໃນຍາມຝົນນີ້ກໍໜ້າຈະລຳບາກ ຍາມນີ້ກໍໜ້າໂອເຄຢູ່ພີ່ນ້ອງເນາະ. ນີ້ກໍຊິໂອເຄຢູ່ໃນການເດີນທາງໄປມາ. ເອົ້າ ນີ້ແຫຼະຄືບັນຍາກາດໝູ່ບ້ານເນາະ ແຕ່ກໍບໍ່ຄ່ອຍມີກິດຈະກຳຫຼາຍປານໃດ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາພາບບັນຍາກາດໝູ່ບ້ານລະລະ ຢູ່ທາງດ້ານໃນພຸ້ນແຫຼະ ໂດຍທີ່ວ່າເຮົາຕ້ອງໄດ້ຂ້າມນ້ຳເຊນີ້ ຂ້າມນ້ຳສາຍເຊນີ້ໄປ ກໍຈະພົບກັບໝູ່ບ້ານມີພຽງ 23 ຫຼັງຄາເຮືອນເນາະ. ໂອ້ ແນມໄປພຸ້ນເຮົາຈະເຫັນຕາດພີ່ນ້ອງເນາະ ເປັນນ້ຳຕົກຕາດ. ຊາວບ້ານນີ້ກໍຈະພາກັນເຮັດນານຳ ເຮັດໄຮ່ນຳ ຕາມສາຍພູ ໜ່ວຍພູນີ້ແຫຼະ ທີ່ຢູ່ທາງຟາກເຊໄປນີ້ ກໍຈະເປັນໝູ່ບ້ານເພິ່ນ. ຖ້າເຮົາບໍ່ເຂົ້າມານີ້ ເຂົາເຈົ້າກໍຈະບໍ່ເຈີກັບພວກເຮົາ ແລະ ເຮົາກໍຈະບໍ່ໄດ້ເຫັນວິຖີຊີວິດດັ້ງເດີມຄືຈັ່ງຊີ້.